ສະບາຍດີ, ມື້ນີ້ຊິມາບອກວິທີການຄິດໄລ່ການຈ່າຍຜ່ອນໂທລະສັບແບບຄົງທີ່, ດອກເບ້ຍຄົງທີ່ ແລະກະດອກເບ້ຍບໍ່ຄົງທີ່. ດອກເບ້ຍບໍ່ຄົງທີ່ຈະເປັນດອກເບ້ຍທີ່ເຮົາຈ່າຍແບບແຕ່ລະເດືອນ ແຕ່ລະເດືອນໄປ ເຮົາຈະລົບ ລົບ ລົບ ລົບອອກໄປ ແລ້ວຈະເຮັດດອກເບ້ຍເຮົາບໍ່ຄົງທີ່. ແລ້ວມາສົມທຽບລະຫວ່າງການຈ່າຍ 12 ເດືອນ, ການຈ່າຍຜ່ອນ 12 ເດືອນ ກັບການຈ່າຍຜ່ອນ 6 ເດືອນ ມັນແຕກຕ່າງກັນຈັ່ງໃດ? ວິທີການຕ່າງໆ ມາເບິ່ງກັນເນາະ. 6 ລ້ານ ເອົາເປັນສົມມຸດວ່າ 6 ລ້ານກີບ ເຮົາຈະຜ່ອນໂທລະສັບ 6 ລ້ານກີບ ແລ້ວອັດຕາທີ່ເຮົາຕ້ອງຈ່າຍຜ່ອນແມ່ນ 0.99% ແລ້ວເຮົາຈ່າຍຜ່ອນ 12 ເດືອນເນາະ ເຮົາກະເອົາ 6 ລ້ານຄູນໃຫ້ກັບ 0.99% ແລ້ວຄູນໃຫ້ 12 ເດືອນ ເຮົາຢາກຮູ້ວ່າ ເຮົາຈ່າຍຜ່ອນ 12 ເດືອນ ເຮົາຊິໄດ້ຈ່າຍເງິນເທົ່າໃດ? ກະເປັນ 712,800 ກີບ. ແລ້ວເຮົາເອົາຕົ້ນທຶນກະຄື 6 ລ້ານກີບ ມາບວກໃຫ້ກັບ 712,800 ກະເປັນ 6,712,800 ກີບ. ແລ້ວເຮົາມາເບິ່ງເລີຍວ່າແຕ່ລະເດືອນເຮົາຕ້ອງຈ່າຍເທົ່າໃດ? 6 ລ້ານ ເອົາ 6 ລ້ານຄູນໃຫ້ກັບ 0.99% ເຮົາຕ້ອງຈ່າຍແຕ່ລະເດືອນແມ່ນ 59,400 ກີບ. ຕົ້ນທຶນເຮົາຕ້ອງຈ່າຍຕໍ່ເດືອນເທົ່າໃດ? ກະຄືເອົາ 6 ລ້ານມາຫານໃຫ້ 12 ເດືອນ ກະເປັນ 500,000 ກີບ. ແຕ່ລະເດືອນເຮົາຕ້ອງຈ່າຍ 500,000 ກີບ ແລ້ວມາບວກກັບດອກເບ້ຍທີ່ເຮົາຕ້ອງຈ່າຍໃຫ້ເຂົາໄປ ແລ້ວດອກເບ້ຍ ແລະກະຕົ້ນທຶນທີ່ເຮົາຕ້ອງຈ່າຍຕໍ່ເດືອນແມ່ນ 559,400 ກີບ. ແລ້ວເຮົາມາເບິ່ງວ່າແຕ່ລະເດືອນຍອດມັນຊິເຫຼືອເທົ່າໃດເນາະ ກະຄືເອົາຍອດ 6,712,800 ມາລົບໃຫ້ກັບຍອດທີ່ເຮົາຈ່າຍໄປ ກະຄື 559,400 ເນາະ. ໂຕນີ້ຈະເປັນດອກເບ້ຍຄົງທີ່ ກະຄືແຕ່ລະເດືອນເຮົາຕ້ອງເອົາ 6 ລ້ານມາຄູນໃຫ້ກັບ 0.99% ມັນຈະອອກດອກເບ້ຍຄົງທີ່ ກະຄື 59,400 ກີບ ແລ້ວມາບວກກັບຕົ້ນທຶນທີ່ເຮົາຕ້ອງຈ່າຍ 500,000 ກະເປັນ 559,400. ແຕ່ລະເດືອນເຮົາຕ້ອງຈ່າຍຄົບ 12 ເດືອນແມ່ນ 559,400 ແຕ່ເດືອນ ດອກເບ້ຍທີ່ເຮົາຕ້ອງຈ່າຍແມ່ນ 59,400 ເນາະ ກະຄືມາບວກ 12 ເດືອນເປະ ກະຄື 712,800 ຄືເຮົາໄລ່ທີ່ເຮົາຕ້ອງຈ່າຍທຳອິດແມ່ນໂຕນີ້ເລີຍ ຕົງກັນເປະເລີຍເນາະ. ແຕ່ລະເດືອນມັນກະລົບ ລົບ ລົບໃຫ້ມາ ກະຄື ແຕ່ວ່າເຮົາຕ້ອງຈ່າຍເທົ່າເກົ່າເນາະ ຍອດເຮົາແຕ່ລະເດືອນມັນກະລົບ ລົບ ລົບ ລົບລົງມາ ກະເດືອນ 12 ກະຄືເປັນສູນເນາະ. ໂຕນີ້ຈະເປັນຈ່າຍດອກເບ້ຍແບບຄົງທີ່ ແລ້ວດອກເບ້ຍເຮົາຈະຈ່າຍຄືເກົ່າ ກະຄື 59,400. ບາດນີ້ມາເບິ່ງວິທີການຄິດໄລ່ດອກເບ້ຍບໍ່ຄົງທີ່ກັນເນາະ. ຕົ້ນທຶນຄືເກົ່າ ກະຄື 6 ລ້ານຄືເກົ່າ 6 ລ້ານ ແລ້ວກະເອົາ 6 ລ້ານຄູນໃຫ້ກັບ 0.99% ຍອດເຮົາຕ້ອງຈ່າຍເດືອນທຳອິດແມ່ນ ຍອດດອກເບ້ຍທີ່ເຮົາຕ້ອງຈ່າຍເດືອນທຳອິດແມ່ນ 59,400. ຫຼັງຈາກນັ້ນເອົາ 6 ລ້ານມາຫານໃຫ້ 12 ເດືອນ ວ່າເຮົາຕ້ອງຈ່າຍຕົ້ນທຶນແຕ່ລະເດືອນເທົ່າໃດ ກະຄື 500,000. ເອົາດອກເບ້ຍທີ່ຕ້ອງຈ່າຍເດືອນນັ້ນ ກະຄື 59,400 ບວກໃຫ້ກັບ 500,000 ກີບ ກະເປັນ 559,400 ກີບ. ຫຼັງຈາກນັ້ນເອົາ ເຮົາຢາກຮູ້ວ່າຍອດເຫຼືອຕົ້ນທຶນທີ່ເຮົາຕ້ອງຈ່າຍໃຫ້ເຂົາເຈົ້າເທົ່າໃດ ກະຄືເອົາ 6 ລ້ານມາລົບໃຫ້ກັບ 500,000 ເຮົາຈະບໍ່ລົບດອກເບ້ຍເນາະ ເຮົາຕ້ອງລົບແຕ່ຕົ້ນທຶນທີ່ເຮົາຕ້ອງຈ່າຍແຕ່ລະເດືອນ. ຫຼັງຈາກນັ້ນກະຄືຍັງ 5,500,000. ຫຼັງຈາກນັ້ນເອົາ 5,500,000 ມາຄູນກັບ 0.99% ດອກເບ້ຍທີ່ເຮົາຕ້ອງໄດ້ກະມັນຕ້ອງຫຼຸດລົງ ກະຄືເອົາ 5,500,000 500,000 ມາຄູນໃຫ້ກັບດອກເບ້ຍ 0.99% ດອກເບ້ຍເທົ່າເກົ່າ ແລ້ວອັດຕາດອກເບ້ຍມັນເທົ່າເກົ່າ ແລ້ວດອກເບ້ຍເຮົາຈະໄດ້ 54,450 ກີບ ແລ້ວມາບວກກັບຕົ້ນທຶນ ເພາະວ່າຕົ້ນທຶນເຮົາຕ້ອງຈ່າຍແມ່ນ 500,000 ຢູ່ແລ້ວ ປົກກະຕິຢູ່ແລ້ວ ກໍເປັນ 5,054,450 ກີບ. ເດືອນທີສອງກໍຄື ເອົາ 5,500,000 ມາລົບໃຫ້ກັບ 500,000 ກໍຍັງເຫຼືອ 5,000,000 ແລ້ວເອົາ 5,000,000 ມາຄູນໃຫ້ກັບ 0.99% ແລ້ວດອກເບ້ຍທີ່ໄດ້ຈະເປັນ 49,500 ກີບ ແລ້ວມາບວກກັບຕົ້ນທຶນກໍຄື 500,000 ຈະເປັນ 549,500 ແລ້ວເດືອນທີສີ່ຕໍ່ມາມັນຈະຫຼຸດລົງ ກໍຄືເປັນ 44,555 ກີບ ບວກກັບຕົ້ນທຶນທີ່ຕ້ອງຈ່າຍຕໍ່ເດືອນແມ່ນ 500,000 ກໍຄືເປັນ 544,550 ກີບ. ແຕ່ລະເດືອນມັນຈະຈ່າຍແບບບໍ່ຄົງທີ່ ດອກເບ້ຍແບບດອກເບ້ຍບໍ່ຄົງທີ່ ມັນຈະຫຼຸດລົງ ຫຼຸດລົງ ກໍຄືຫຼຸດລົງຈົນແບບມາຮອດເດືອນສຸດທ້າຍ ກໍຄືເອົາເປັນ 500,000 ຄູນກັບ 0.99% ມັນຈະອອກແຕ່ 4,950 ກີບ ກໍຄືເປັນເຮົາຕ້ອງຈ່າຍແມ່ນ 504,900 ກີບ ກໍຄືໝົດກັບເດືອນນີ້ເລີຍເນາະ ໝົດກັບເດືອນສຸດທ້າຍ ກໍຄືເດືອນ 12 ກໍຄືແບບຄົງທີ່ ແລ້ວກະແບບດອກເບ້ຍຄົງທີ່ ແລ້ວກະບໍ່ຄົງທີ່ ເຮົາມາສົມທຽບກັນເນາະ. ເມື່ອກີ້ເຮົາຄິດໄລ່ໄປ 6,712,800 ມາລົບໃຫ້ກັບ 6,386,100 ແລະ ສ່ວນຕ່າງທີ່ໄດ້ກໍຄືເອົາ 6,712,800 ລົບໃຫ້ກັບ 6,386,100 ກໍຄືສ່ວນຕ່າງ. ຖ້າເຮົາຈ່າຍດອກເບ້ຍແບບບໍ່ຄົງທີ່ ເຮົາຈະໄດ້ສ່ວນຫຼຸດ ກໍຄືເຮົາບໍ່ຕ້ອງຈ່າຍໃຫ້ເຂົາໄປ 326,700 ມັນກໍດີເດ້ເນາະ ຖ້າວ່າ ຖ້າເຂົາຄິດໄລ່ແບບນີ້ໃຫ້ເຮົາ ແຕ່ເຮົາສາມາດໄປຖາມເຂົາໄດ້ເນາະວ່າ ຖ້າເວລາເຮົາຈະຜ່ອນອີ່ຫຍັງ ຜ່ອນໂທລະສັບ ຫຼືວ່າລົດຕ່າງໆ ເຮົາຖາມເຂົາເຈົ້າວ່າ ຖ້າບໍ່ຈ່າຍດອກເບ້ຍແບບບໍ່ຄົງທີ່ໄດ້ບໍ່? ສ່ວນຫຼາຍຈະບໍ່ໄດ້ແນ່ນອນ ເພາະວ່າມັນກໍຄືຄ່າຫຼາຍໆຢ່າງ ກໍຄືຄ່າທັງແບບກຳໄລ ເຂົາກໍໄດ້ກຳໄລຈາກອັດຕາດອກເບ້ຍນີ້ຫຼາຍເຕີບໄດ໋. ແລ້ວບັດນີ້ມາເບິ່ງວິທີການຄິດໄລ່ແບບ 6 ເດືອນເນາະ 6 ເດືອນແບບຄົງທີ່ກ່ອນ. 6 ເດືອນແບບຄົງທີ່ກ່ອນກໍຄື 6,000,000 ຄືເກົ່າ. ເອົາ 6,000,000 ຄູນໃຫ້ກັບ 0.99% ດອກເບ້ຍມັນຈະອອກຄືເດືອນທຳອິດກໍຄື 59,400 ເນາະ. ເອົາຕົວນີ້ກ່ອນ ເຮົາເບິ່ງກ່ອນວ່າ 6 ເດືອນທີ່ເຮົາຕ້ອງຈ່າຍດອກເບ້ຍໄປ ມັນຖືກເທົ່າໃດ? ກໍຄືເອົາ 6,000,000 ມາຄູນໃຫ້ກັບ 0.99% ແລ້ວຄູນໃຫ້ກັບ 6 ເດືອນ ເພາະວ່າເຮົາຕ້ອງຈ່າຍ 6 ເດືອນ ກໍເປັນ 356,400 ແລ້ວເອົາຕົ້ນທຶນ 6,000,000 ມາບວກໃຫ້ກັບດອກເບ້ຍ 356,400 ເປັນ 6,356,400 ກີບ. ຫຼັງຈາກນັ້ນເຮົາກໍມາເອົາ 6,000,000 ມາຫານໃຫ້ 6 ເດືອນເນາະ ໃຫ້ 6 ເດືອນ ກໍຄືຕົ້ນທຶນແຕ່ລະເດືອນເຮົາຕ້ອງຈ່າຍແມ່ນ 1,000,000 ກີບ ແລ້ວເອົາມາບວກໃຫ້ກັບດອກເບ້ຍຕ້ອງຈ່າຍແມ່ນ 59,400 ກໍເປັນ 1,059,400 ເນາະ. ອັນນີ້ເອົາຕົວນີ້ລົບໃຫ້ກັບ 1,059,400 ຕົວນີ້ແບບຄົງທີ່ກໍຄືເຮົາລາກລົງເລີຍ ແລ້ວເຮົາກໍເອົາຄູນຄືເກົ່າ ກໍຄືເອົາ 6,000,000 ເພາະວ່າຕົວນີ້ເປັນດອກເບ້ຍຄົງທີ່ ເອົາ 6,000,000 ຄູນໃຫ້ກັບ 0.99 ແຕ່ລະເດືອນມັນຈະອອກ 59,400 ກີບ ກໍຄືເຮົາຈະໄດ້ຈ່າຍດອກເບ້ຍນ້ອຍໄປຫຼາຍເຕີບ ກໍຄື 356,400 ກີບ ແລ້ວຕົ້ນທຶນເຮົາຈະເພີ່ມຂຶ້ນນະ ຕົ້ນທຶນເຮົາຕ້ອງຈ່າຍຕອນນັ້ນແມ່ນ 500,000 ມາເປັນ 1,000,000 ເພາະວ່າເຮົາຫຍໍ້ການຈ່າຍຜ່ອນລົງໄປ ກໍເປັນ 1,000,000 ຕໍ່ເດືອນ ແລ້ວກໍມາບວກກັບຍອດແບບ ຍອດດອກເບ້ຍທີ່ເຮົາຕ້ອງຈ່າຍ ກໍເປັນ 1,049,400 ກີບເນາະ. ໂຕນີ້ຈ່າຍ 6 ເດືອນຈະເປັນລ້ານກວ່າເນາະ, ຖ້າວ່າຈ່າຍ 12 ເດືອນມັນຈະ ຕົ້ນທຶນທີ່ເຮົາຈ່າຍໄປແຕ່ເດືອນຈະໜ້ອຍ ແຕ່ດອກເບ້ຍເຮົາຈ່າຍມັນຈະເພີ່ມຂຶ້ນ. ບັດນີ້ມາເບິ່ງແບບດອກເບ້ຍບໍ່ຄົງທີ່ເນາະ, ກະຄືເອົາ 6 ລ້ານ ຕົ້ນທຶນຄືເກົ່າເນາະ 6 ລ້ານ ແລ້ວມາຄູນໃຫ້ກັບ 0.99% ມັນຈະອອກ 59,400. ຫຼັງຈາກນັ້ນເອົາ 6 ລ້ານຫານໃຫ້ກັບ 6 ເດືອນ ຈະເປັນເດືອນລະ 1 ລ້ານເນາະ ຕົ້ນທຶນ. ຫຼັງຈາກນັ້ນເອົາດອກເບ້ຍບວກໃຫ້ກັບຕົ້ນທຶນທີ່ເຮົາຕ້ອງຈ່າຍຕໍ່ເດືອນ ກະຄື 1 ລ້ານເປັນ 1,059,400. ແລ້ວມາເບິ່ງວ່າການຈ່າຍແບບບໍ່ຄົງທີ່ ກະຄືເອົາ 6 ລ້ານມາລົບໃຫ້ຕົ້ນທຶນທີ່ເຮົາຈ່າຍຕໍ່ເດືອນເນາະ, ລ້ານລົບໃຫ້ກັບ 1 ລ້ານ ກະຄືຍັງ 5 ລ້ານເນາະ, ຍັງ 5 ລ້ານ. ຫຼັງຈາກນັ້ນ ຫຼັງເດືອນທີ 2 ກະຄືເອົາ 5 ລ້ານມາຄູນກັບ 0.99% ມັນຈະອອກຢູ່ 49,500 ກີບ, ກະຄືເອົາ 49,000 ມາບວກກັບຕົ້ນທຶນທີ່ເຮົາຕ້ອງຈ່າຍຕໍ່ເດືອນເປັນ 1,049,500 ກີບ. ແລ້ວເດືອນທີ 3 ກະຄືເອົາ 4 ລ້ານ ເພາະວ່າເອົາ 5 ລ້ານລົບໃຫ້ 1 ລ້ານ ກະຍັງເຫຼືອ 4 ລ້ານເນາະ, ແລ້ວເອົາ 4 ລ້ານມາຄູນໃຫ້ກັບ 0.99% ມັນຈະຫຼຸດລົງດອກເບ້ຍເນາະ ເປັນ 39,600 ກີບ. ແລ້ວກະເອົາດອກເບ້ຍຂອງເດືອນທີ 3 ມາບວກກັບຕົ້ນທຶນທີ່ຕ້ອງຈ່າຍແມ່ນ 1 ລ້ານກີບ. ແລ້ວມາຮອດເດືອນທີ 6 ກະຄືມັນຍັງເຫຼືອລ້ານໜຶ່ງຕົ້ນທຶນ, ແລ້ວກະເອົາລ້ານໜຶ່ງມາຄູນໃຫ້ກັບ 0.99% ກະໄດ້ 9,900 ກີບ. ແລ້ວເອົາຕົ້ນທຶນທີ່ຕ້ອງຈ່າຍຕໍ່ເດືອນ ກະຄືລ້ານໜຶ່ງມາບວກໃຫ້ 9,900 ກະເປັນ 1,900. ກະຄືວ່າຈົບເດືອນນີ້ນະ ກະຄືຈົບສິ້ນ ກະຄືໝົດການຈ່າຍຜ່ອນເລີຍ. ແລ້ວເຮົາມາສົມທຽບລະຫວ່າງ 6 ເດືອນ ຈ່າຍແບບຄົງທີ່ ດອກເບ້ຍຄົງທີ່ກັບບໍ່ຄົງທີ່ ກະຄືໂຕນີ້ແບບຄົງທີ່ເນາະ, ເຮົາຄິດໄລ່ໄປເມື່ອກີ້ 6,356,400 ກີບ, ໂຕນີ້ເນາະ 6,207,900 ກີບ. ມາສົມທຽບກັນວ່າມັນຕ່າງກັນເທົ່າໃດ ກະຄື 148,500 ກີບເນາະ. ເຮົາແບບ ຖ້າເຮົາຈ່າຍແບບດອກເບ້ຍແບບບໍ່ຄົງທີ່ ມັນຈະເຮັດໃຫ້ເຮົາຫຼຸດລົງໄປ 148,500 ກີບ. ຫຼັງຈາກນັ້ນເຮົາມາສົມທຽບລະຫວ່າງ 12 ເດືອນ ການຈ່າຍ 12 ເດືອນກັບການຈ່າຍ 6 ເດືອນເນາະ. ໂຕສ່ວນຕ່າງລະຫວ່າງການຄິດໄລ່ແບບຄົງທີ່ 12 ເດືອນກັບບໍ່ຄົງທີ່ແມ່ນ 326,700. ແລ້ວເຮົາມາສົມທຽບກັນ ກະຄືເອົາ 6,712,000 ລົບໃຫ້ກັບ 6,356,400 ກະເປັນ 356,400 ເນາະ. ແລ້ວບັດນີ້ຈ່າຍແບບບໍ່ຄົງທີ່ ກະຄືເອົາ 6,386,100 ມາລົບໃຫ້ກັບ 6,207,900 ກີບ. ສ່ວນຕ່າງທີ່ໄດ້ມັນຈະແຕກຕ່າງກັນ ກະຄືຖ້າຈ່າຍແບບ 6 ເດືອນ 6 ເດືອນ ມັນຈະຫຼຸດລົງໄປ 356,400 ກີບ. ຖ້າຈ່າຍແບບບໍ່ຄົງທີ່ ດອກເບ້ຍບໍ່ຄົງທີ່ ແບບ 6 ເດືອນກັບ 12 ເດືອນ ມັນຈະແບບນ້ອຍລົງໄປ 178,200 ກີບ. ແຕ່ກໍສ່ວນຫຼາຍຈະຈ່າຍການຄິດໄລ່ຕ່າງໆ ແບບຄິດໄລ່ຈ່າຍຜ່ອນ, ການຜ່ອນ, ຜ່ອນລົດ, ຜ່ອນອີ່ຫຍັງຕ່າງໆ ມັນຈະຄິດໄລ່ແບບຄົງທີ່ເນາະ. ແບບບໍ່ຄົງທີ່ຈະ ໜ້າຈະມີບໍ່ ຮ້ານແບບນີ້ ຖ້າມີແບບນີ້ກໍຖືວ່າດີ ເພາະເຂົາຈະບໍ່ເອົາປຽບ ຖືວ່າບໍ່ໄດ້ ວ່າບໍ່ເອົາປຽບລູກຄ້າເນາະ. ຄລິບໜ້າຈະມາບອກວິທີການຄິດໄລ່ການຈ່າຍຜ່ອນລົດ ແລ້ວກະລົດຈັກ ລົດໃຫຍ່ເນາະ ແບບຈ່າຍຜ່ອນຕູ້ເຢັນອີ່ຫຍັງຕ່າງໆເນາະ. ຄລິບນີ້ກໍສ່ຳນີ້ກ່ອນ ແລະ ຄລິບໜ້າມາເຈີກັນໃໝ່. ຂອບໃຈ.